ຫາເງິນ. ສະບາຍດີ. ໂດຍ ໄປໃສ? ໄປເລະເປາະ ຕາບອງ ບົງນາວ. ຮັບຈ້າງບໍ່? ຕະງາຍມາເລະ ຕະງາຍມາເລະ ຮັບຈ້າງ. ກິໂລ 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 500 ກິໂລ 500. ໂອ້. ນີ້ກຳລັງເມືອຈາກສວນຈາກໄຮ່ທຸກຄົນ ເມືອຈາກແຕ່ພູຜາປ່າດົງເດີ ເຫັນບໍ່ທຸກຄົນ? ນີ້ທຸກຄົນ ຄືວ່າໝູ່ບ້ານຊາວບ້ານເຮົາ ເຫັນບໍ່? ກຳລັງຂ້າມເຊລະນອງ ໝາໄປນຳ ລູກໄປນຳເນາະ ແມ່ກໍຍ່າງໄປ ປ້າຍ່າງໄປໄວໄປລອຍເລີຍທຸກຄົນ. ນີ້ກຳລັງເມືອຈາກພູຜາປ່າດົງ ໄປທຳມາຫາກິນ ຫຼືວ່າໄປຢາມງົວຢາມຄວາຍເນາະ ຢູ່ບ້ານປ່າບ້ານດົງທີ່ຊົນນະບົດ ເຫັນບໍ່? ຍ່າງກໍໄວແທ້ເນາະ ປ້າ ສຸດຍອດຫຼາຍ. ແບບນີ້ແຫຼະ ຄືວ່າຄວາມສາມັກຄີຮັກແພງກັນເນາະ ຈຶ່ງເຮັດຂົວແບບວ່າຂ້າມເຊລະນອງບ້ານເຮົາ. ເດັກນ້ອຍກໍຍ່າງໄດ້ ໝາກໍຍ່າງໄດ້ ລຸ້ນພໍ່ລຸ້ນແມ່ ລຸ້ນເອື້ອຍລຸ້ນອ້າຍກໍຍ່າງໄດ້ ຜູ້ໃຫຍ່ເດັກນ້ອຍຜູ້ໂຕກໍຍ່າງໄດ້. ໂອ້ ສຸດຍອດ ເຫັນບໍ່? ສຸດຍອດຫຼາຍ ສຸດຍອດຫຼາຍ ຄັກໆໆ. ນີ້ກຳລັງເມືອຈາກປ່າແລ້ວທຸກຄົນ ເພິ່ນກໍໄປປະມານແຕ່ 5 ໂມງ ຕອນນີ້ປະມານ 6 7 ໂມງແລ້ວທຸກຄົນ. ບໍ່ແມ່ນວ່າໄປທຳມາຫາກິນວ່າຊັ້ນເນາະ ເພິ່ນກໍໄປຢູ່ປ່າຢູ່ດົງ. ເອົາ ນີ້ເວລາຂ້າມເຊເຫັນທຸກຄົນ ຕ້ອງຄົ້ນຟ້າກ່ອນຈຶ່ງໄປເນາະ. ຂ້າມເຊລະນອງບ້ານເຮົາ ຄົ້ນຟ້າລະໄປທາງໄຮ່ແລ້ວນີ້. ທາງນັ້ນກະແມ່ນທຸກຄົນເນາະ ຂ້າມແລ້ວກະກຳລັງຊິໄປທາງໄຮ່. ໂອ້ ສຸດຍອດຫຼາຍບ້ານເຮົາ. ອັນນັ້ນກະແມ່ນຄົນທຳມາຫາກິນ ດຳລົງຊີວິດບ້ານເຮົາ. ໂອ້ ມັນບໍ່ໄດ້ງ່າຍທຸກຄົນເອີຍ ເພື່ອຊິໄດ້ກິນດຳລົງຊີວິດເນາະ ຢູ່ບ້ານປ່າບ້ານດົງເນາະທຸກຄົນເນາະ. ປາ ຕຶກເບັດ ໃສ່ມອງບໍ່ເນາະ ຕີມອງບໍ່ທຸກຄົນ. ສຸດຍອດຫຼາຍ ໂຄດມີຄວາມສຸກ ມີແຮງບັນດານໃຈຫຼາຍທຸກຄົນ. ໂອ້ ທຸກຄົນ ຕອນນີ້ກະມີຄວາມສຸກຫຼາຍ ບ່າວເພັດຖ່າຍຄລິບຈົນບໍ່ຢາກເມືອເລີຍ. ປາ ຄັນວ່າເພັດໄປຕອນແລງນີ້ ຄືວ່າຫຼາຍໆຄົນກໍເມືອຈາກພູຜາປ່າດົງ ເມືອຈາກໄຮ່ຈາກສວນ ເມືອຈາກທຳມາຫາກິນເນາະ. ກະຖ່າຍຄລິບແບບທຳມະຊາດດຳລົງຊີວິດຊາວບ້ານເຮົາ ກະມ່ວນຫຼາຍເລີຍທຸກຄົນ. ຕອນນີ້ຄືວ່າຕອນເຊົ້າ ຫຼາຍໆຄົນກະໄປເບິດແລ້ວທຸກຄົນ ໄປໄຮ່ໄປເຊົາແລ້ວເນາະ. ບໍ່ເປັນຫຍັງ ໃຜໄດ້ເຫັນຄລິບນີ້ ຢ່າລືມຮັບຊົມຮັບຟັງແຕ່ຕົ້ນຈົນຈົບເນາະ. ຄລິບນີ້ເນາະ ປະມານນີ້ແຫຼະ. ຄັນວ່າຢາກເຫັນຫຼາຍໆຢ່າງ ແບບຫຼາຍຄົນກໍຂ້າມເຊໄປທຳມາຫາກິນດຳລົງຊີວິດບ້ານເຮົາຢູ່ເຂດຊົນນະບົດບ້ານປ່າບ້ານດົງ ກໍຢ່າຟ້າວເລື່ອນຜ່ານ ຢ່າຟ້າວເບິ່ງຈົນຈົບກ່ອນທຸກຄົນເນາະ. ເບິ່ງທຸກຄົນ ທຳມະຊາດບ້ານເຮົາ ປາ ສຸດຍອດຫຼາຍ. ນັ້ນກໍແມ່ນອ່າວຕີມອງ ລາຍມອງ ອໍ ຕີມອງທຸກຄົນ ໃສ່ມອງຢູ່ນ້ຳເຊລະນອງບ້ານເຮົາ. ນີ້ກໍວ່າແກ້ງເຊລະນອງ ປາ ສຸດຍອດ ສຸດຍອດ ເຫັນບໍ່? ທຳມະຊາດ ທຳມະຊາດ ໂອ້ ຢູ່ເຂດຊົນນະບົດບ້ານປ່າບ້ານດົງນີ້ເນາະ ຈັ່ງແມ່ນມ່ວນຫຼາຍເດ້. ນີ້ເບິ່ງ ສຸດຍອດຫຼາຍ ສຸດຍອດຫຼາຍ ເປັນຕາມ່ວນ ເປັນຕາເບິ່ງຫຼາຍ. ເຫັນບໍ່ທຸກຄົນ ເຫັນບໍ່? ມ່ວນຫຼາຍ ມ່ວນຫຼາຍບ້ານເຮົາ. ແມ່ນອ່າວກຳລັງໃສ່ມອງ ຕີມອງຕອນເຊົ້າ ບັນຍາກາດຕອນເຊົ້າ ເພິ່ນກະທຳມາຫາກິນ ມີອາຫານກິນເນາະ. ຄັນຊິໄດ້ຫຼືບໍ່ໄດ້ກໍບໍ່ຈັກຄືກັນທຸກຄົນ ແຕ່ວ່າຄັນເພິ່ນໄປປະມານຫຼາຍບາດ ຄືຊິໄດ້ຢູ່ປາເນາະ. ມ່ວນຫຼາຍຢູ່ບ້ານເຮົານີ້ ມີຫຼາຍຢ່າງຫຼາຍແບບ ທຳມາຫາກິນເນາະ ຢູ່ບ້ານປ່າບ້ານດົງເຂດຊົນນະບົດທຸກຄົນ ເມືອງນອງ ແຂວງສະຫວັນນະເຂດ. ເຮົາຖ່າຍແບບທຳມະຊາດເນາະ ອັນນີ້ຄືວ່າວິທີດຳລົງຊີວິດ ທຳມາຫາກິນ ໄວ້ໃສ່ມອງບ້ານເຮົາ. ອັນນີ້ກໍຈະເປັນປ່າໄດ໋ທຸກຄົນ ຢູ່ແຄມນ້ຳເຊລະນອງບ້ານເຮົາ ເປັນປ່າເປັນດົງຢູ່ເຂດຊົນນະບົດບ້ານເນາະ. ຄືວ່າຫຼາຍໆປີ ຕັ້ງແຕ່ບ່າວເພັດເກີດມານີ້ເນາະ ກະຄືວ່າໝູ່ບ້ານເຮົາກະຈົ່ງໄວ້ໄດ໋ ປ່າຢູ່ເຊລະນອງບ້ານເຮົານີ້ ເພາະວ່າໃຫ້ມັນສວຍງາມ ເປັນປ່າເປັນດົງເນາະ ຄວາມຮັກແພງ ຄວາມສາມັກຄີຮັກແພງກັນວ່າຊັ້ນເນາະ ທຸກຄົນເນາະ. ອັນນີ້ຄືວ່າເປັນປ່າເປັນດົງບ້ານເຮົາ ເຫັນບໍ່ ມີຕົ້ນໄມ້ໃຫຍ່ໆ ທຸກຄົນ. ຄັນວ່າເພິ່ນຊິຖາງໄຮ່ແທ້ກະຖາງກາຍປ່າໂຕນີ້ເນາະ ບໍ່ໃຫ້ຖາງແບບວ່າຢູ່ນີ້ເນາະ ບໍ່ໄດ້ທຸກຄົນ. ໃຜໆກະຖາງບໍ່ໄດ້ຢູ່ນີ້ ເພິ່ນຮ້າຍເນາະ ເປັນລະບຽບເນາະ ທຸກຄົນເນາະ. ເພິ່ນຈົ່ງວ່າໃຫ້ມີຄວາມສວຍງາມອຸດົມສົມບູນ ປ່າໂຕນີ້ເນາະ ຄືວ່າປ່າອຸດົມສົມບູນວ່າຊັ້ນທຸກຄົນເອີຍ. ເຫັນບໍ່ ສຸດຍອດຫຼາຍ ສຸດຍອດຫຼາຍ. ມີໝາກໄຮ່ແດ່. ອັນນີ້ຈະເປັນເດີ່ນຢູ່ແກ້ງເຊລະນອງບ້ານເຮົາ ເວລາໄປຫຼິ້ນໄປທ່ຽວ ທຳມາຫາກິນບໍ ຖ່າຍຄລິບບໍ ເວລາໄປດຳລົງຊີວິດແບບຫຼາຍແບບຫຼາຍຢ່າງ ເວລາຊ້ອນປາຊ້ອນກົງ ຕຶກແຫ ຂວ້າງແຫ ເວລາໄລ່ມອງຕີມອງ ທຸກຄົນເອີຍ. ນີ້ຈະເປັນສະພານຂົວເຊລະນອງບ້ານເຮົາ ສຸດຍອດຫຼາຍ. ນ້ອງໆທຸກຄົນກຳລັງໄປໃສກໍບໍ່ຮູ້ ດຽວບ່າວເພັດກະຊິມາຖາມວ່ານ້ອງໆໄປໃສເນາະ. ເບິ່ງເດັກນ້ອຍນີ້ຄືວ່າມີແຕ່ຖືຜ້າທຸກຄົນ ຢູ່ໄປທຳມາຫາກິນ ຫຼືໄປໃສກໍບໍ່ຮູ້ໃດ໋. ນ້ອງໆກະກຳລັງຂົນຜ້າ ຂົນຜ້າຂ້າມເຊລະນອງ ເມື່ອກີ້ບ່າວເພັດບໍ່ໄດ້ເຫັນ. ສະບາຍດີ ສະບາຍດີນ້ອງໆ ສະບາຍດີ. ໂດຍ ຄືເລະເປາະໃນຕາບອງ. ໂອ້ ຫາເງິນເນາະ. ສະບາຍດີ. ໂດຍ ໄປໃສ? ຄືເລະເປາະຕາບອງ ບົງນາວ. ຮັບຈ້າງບໍ່? ຕະງາຍມື້ເລະ ຕະງາຍມື້ເລະ ຮັບຈ້າງ. ກິໂລ 500 ກິໂລ 500. ໂອ້ ຄືວ່າຕອນນີ້ກຳລັງກິນເພຍເນາະ. ສຸດຍອດ ສຸດຍອດ. ອັນນີ້ຈະເປັນນ້ອງໆທຸກຄົນ ກຳລັງຊິໄປຂູດຢາງບອງຮັບຈ້າງ ພີ່ນ້ອງເຮົາຢູ່ເຂດຊົນນະບົດບ້ານປ່າບ້ານດົງນີ້ແຫຼະເນາະ. ເພິ່ນກຳລັງຂົນຜ້າທຸກຄົນ ຂ້າມເຊລະນອງບ້ານເຮົາ ກຳລັງເຮັດຢາງບອງຮັບຈ້າງທຸກຄົນ. ກິໂລໜຶ່ງເພິ່ນຈ້າງ ອີງຕາມໂຄດໄວບໍ່ໄວກໍແລ້ວແຕ່ ໂລ 500 ກີບທຸກຄົນ. ປ້າ ສຸດຍອດຫຼາຍ ເກັ່ງ. ເອົາ ສູ້ໆເດີນ້ອງເດີ. ຂອບໃຈ. ເອົາ ສຸດຍອດຫຼາຍ ຢູ່ເຂດຊົນນະບົດ ຢູ່ເຂດຊົນນະບົດບ້ານປ່າບ້ານດົງນີ້ ປ້າ ເດັກນ້ອຍດຳລົງຊີວິດທຳມາຫາກິນ ເພື່ອຊິໄດ້ເງິນນີ້ທຸກຄົນ. ຄັນເປັນຄົນລາວນີ້ ອາຍຸປະມານນີ້ບໍ່ໄດ້ເຮັດຫຍັງທຸກຄົນ ມີແຕ່ຮຽນໜັງສືເນາະ. ແຕ່ຢູ່ລາວເຂດຊົນນະບົດ ຢູ່ລາວເຂດຊົນນະບົດບ້ານປ່າບ້ານດົງນີ້ ຖືວ່າພໍ່ແມ່ມັນທຸກມັນຍາກ ຕ້ອງທຳມາຫາກິນ ດຳລົງຊີວິດໄປຫາເງິນເອງທຸກຄົນ. ມັນບໍ່ໄດ້ງ່າຍເດ້ເນາະ ຢູ່ເຂດຊົນນະບົດບ້ານປ່າເຮົາ. ອັນນີ້ຄືວ່ານ້ອງສາວ ປ້າ ໂອ້ ທຸກຄົນເອີຍ ຖືນ້ຳຖືເຂົ້າຫຼາຍ ໄປເບິດມື້ໄດ໋ຈຶ່ງໄດ້ເງິນ. ໝູ່ຕະໄງມາເລະເບີນ 10 ພັນ 20 ພັນບໍ່ນ້ອງ? ໄງ 20 ພັນ. ໄງ 20 ພັນເນາະ. ໂອ້ ເຫຍມັນຕາຍເລີຍ. ໂອ້ ເຫຍບືເລີຍເນາະ. ວ້າ ເອົາ ເອົາ ສູ້ໆ ສູ້ໆ ກຳລັງໃຈໃຫ້ເດີ. ແມ່ ມັນເລະເບີນມັນເຈິງບໍ່? ເອົາ ເອົາ ກິດເຈີປຽມເອີຍ. ເບີເຈີ ເອົາ ສຸດຍອດ ສຸດຍອດ. ນີ້ແຫຼະຄືວ່າລູກໆຫຼານໆ ອ້າຍນ້ອງເຮົາເນາະ ຢູ່ບ້ານປ່າບ້ານດົງ ເຂດຊົນນະບົດ ເຂດຊົນນະບົດ ຄືວ່າແບບ ທຸກຄົນ ດຳລົງຊີວິດເພື່ອຊິໄດ້ເງິນ ຊື້ເຂົ້າໜົມກິນ ຊື້ເຄື່ອງຂອງກິນ ດຳລົງຊີວິດ ມັນບໍ່ໄດ້ງ່າຍທຸກຄົນ. ຂະໜາດບໍ່ມີພໍ່ແມ່ພາໄປ ໄປຄົນດຽວກັບໝູ່ນີ້ ເຫັນບໍ່? ໂຄດຢາງບົງ ພີ່ນ້ອງເຮົາ ຝັ່ງຄຳເຊ ເຢິງບໍ່? ຢາງບົງບໍ່? ແມ່ນແຫຼະເຢິງ ປະມານຕຶງນີ້ເນາະ. ເອົາ ຂອບໃຈ FC ແດ່ ບາຍບາຍແດ່ ບາຍບາຍ ພົບກັນໃໝ່ເນາະ. ໂດຍ ສູ້ໆເດີນ້ອງເດີ. ໂອ້ ສຸດຍອດ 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 ນ້ອງຄົນເກັ່ງທຸກຄົນ. ປ້າ ນີ້ ເພິ່ນບອກວ່າໄປຮັບຈ້າງຂຸດຢາງບົງ ພີ່ນ້ອງເຮົາຢູ່ເຂດຊົນນະບົດບ້ານພູສີນີ້ເນາະ. ເອົາ ສູ້ໆເດີ ກຳລັງໃຈໃຫ້ເດີ. ສຸດຍອດຫຼາຍເພິ່ນທຸກຄົນເອີຍ. ນີ້ແຫຼະ ອັນນີ້ກະກຳລັງຄົ້ນຄວ້າ ຄົ້ນຄວ້າແລ້ວເນາະ. ມີແຕ່ນ້ອງໆທຸກຄົນ ຢູ່ບ້ານນອກບ້ານນານີ້ ວ້າ ສຸດຍອດ ບໍ່ມີຄຳຊິເວົ້າເລີຍ. ຄັນເປັນຄົນລາວນີ້ຄືວ່າບໍ່ຮູ້ຈັກຫຍັງ. ບາຍບາຍເດີ. ເຫັນທຸກຄົນ ຄວາມສາມັກຄີໄດ໋. ຢູ່ບ້ານນອກນີ້ ວ້າ ອາຍຸຍັງນ້ອຍກະຫາເງິນເອງ ຢາກກິນຂະໜົມ ຢາກກິນຫຍັງກະຫາເງິນເອງ. ຕອນນີ້ມີຄົນຮັບຈ້າງຂຸດຢາງບົງໂລ 500 ກີບ ກະເພິ່ນຍັງໄປທຸກຄົນ. ເອົາ ຄລິບນີ້ມີຄວາມສຸກຫຼາຍ ປະມານນີ້ແຫຼະ. ນີ້ກໍຈະເປັນລຸ້ນອ້າຍກຳລັງຂ້າມສະພານສີລະນອງ ຊິໄປໃສກໍບໍ່ຮູ້ເດ້. ດຽວບໍ່ເປັນກໍຊິໄປຖາມເນາະ. ສະບາຍດີອ້າຍ. ໂດຍ ອ້າຍຊິໄປໃສ? ໂອ້ ທາງໄຮ່ເນາະ. ວ່າໃກ້ບໍ່? ໂອ້ ທຸກຄົນ ນີ້ຄືວ່າອ້າຍກຳລັງເດີນທາງຊິໄປທາງໄຮ່ເນາະ. ໂອ້ ແຕ່ວ່າເຮົາຢູ່ບ້ານນອກບ້ານນາ ທາງໄຮ່ທາງສວນ ຢູ່ບ້ານປ່າບ້ານດົງ ເຂດຊົນນະບົດ ທຸກຄົນ ສະເພາະໝ່ອງກອງແບບນີ້ແຫຼະ. ຈັກມື້ຈັ່ງແລ້ວອ້າຍທາງໄຮ່ເນາະ? ຫຼາຍມື້ ຫຼາຍມື້ເນາະ. ໂອ້ ຈັກຄົນ? ສອງ ກັບເມຍບໍ່? ແມ່ນ. ເອົາ ເອົາ ສູ້ໆເດີ. ບາຍບາຍ FC ແດ່. ຂອບໃຈຫຼາຍໆ. ສຸດຍອດ. ອັນນີ້ຄືວ່າໄປທາງໄຮ່ເພື່ອຊິດຳລົງຊີວິດ ກິນເຂົ້າກິນນ້ຳ ເພື່ອຈະໄດ້ກິນເຂົ້າກິນນ້ຳທຸກຄົນ. ຢູ່ບ້ານປ່າບ້ານດົງ ມັນບໍ່ໄດ້ງ່າຍເດ້. ເຫັນບໍ່? ໂອ້ ສຸດຍອດຫຼາຍທຸກຄົນ. ໄປໃສ? ໄປໃສ? ທາງໄຮ່. ໂອ້ ທາງໄຮ່ເນາະ. ໂອ້ ສຸດຍອດ ສຸດຍອດ. ເອົາ ເອົາ ອັນນີ້ຈະເປັນເມຍທຸກຄົນ ໄປກ່ອນ ບໍ່ແມ່ນຜົວເນາະ. ເພິ່ນວ່າໄປທາງໄຮ່ ເພື່ອຈະດຳລົງຊີວິດ ໄດ້ໄຮ່ໄດ້ເຂົ້າ ມັນບໍ່ໄດ້ງ່າຍເດີທຸກຄົນເດີ. ອັນນັ້ນກໍແມ່ນເດັກນ້ອຍ ອັນນັ້ນລູກນ້ອຍ ພວກນ້ອງໆກໍກຳລັງໄປຂຸດຢາງບົງ. ອັນນີ້ກໍຈະເປັນນ້ອງໆຜູ້ຍິງນີ້ທຸກຄົນ. ໂອ້ ສຸດຍອດຫຼາຍເດ້. ປາ ເຫັນບໍ່? ເມື່ອກີ້ນີ້ກະນ້ອງໆຜູ້ຊາຍ ທີມໃຜທີມມັນເລີຍທຸກຄົນ ໄປຂຸດຢາງບົງໝົດ. ດຽວບ່າວເພັດກະຊິມາຖາມ. ສຸດຍອດ. ສະບາຍດີນ້ອງ ສະບາຍດີ. ອອດໃນໄວ້ເລີ ເປເລເປາະ. ອູ້ ປາ ຂີ້ຄຸຍເນາະ. ເບິ່ງ ບໍ່ເວົ້າບໍ່ປາກເລີຍ ໄປເລີຍທຸກຄົນ. ເອົາ ເອົາ ເຫັນບໍ່ນ້ອງໆ ຜູ້ຍິງເພິ່ນກະບໍ່ກ້າແດ່ທຸກຄົນ ເຫັນເຂົ້າກ້ອງບໍ່ກ້າເນາະ ເພາະວ່າຢູ່ບ້ານນອກບ້ານນາ ບໍ່ຄືຜູ້ຊາຍນີ້ເນາະ ຜູ້ຊາຍນີ້ກະຊິຮູ້ແດ່ເນາະທຸກຄົນ. ຜູ້ຍິງເພິ່ນກະອາຍທຸກຄົນ ບໍ່ຄືແບບວ່າເດັກນ້ອຍ ຜູ້ຍິງເດັກນ້ອຍຄົນລາວເນາະ ເຮົາຄົນລາວເທິງນີ້ມັນບໍ່ມີຄວາມຮູ້ທຸກຄົນເນາະ ກໍເລີຍອາຍທຸກຄົນ. ບໍ່ເປັນຫຍັງ ນ້ອງໆກະບໍ່ຮູ້ດອກ. ເອົາ ສ ະບາຍດີທຸກຄົນ, ຕອນນີ້ບ່າວເພັດກໍຂໍປິດຄລິບກ່ອນເດີ. ໃຜເຫັນຄລິບນີ້ແລ້ວ ກໍຢ່າລືມຮັບຊົມຮັບຟັງແຕ່ຕົ້ນຈົນຈົບ. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມຮັບຊົມຮັບຟັງເນາະ. ຄລິບນີ້ກໍປະມານນີ້ແຫຼະ, ພົບກັນໃໝ່ຄລິບໜ້າທຸກຄົນ. ບາຍບາຍ, ຮັກແພງກັນ.